ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸຂາສັງຄັດສະ ສາມັກຄີ ອິໂຕປະຣັງ ສະກະຈັງ ທຳໂມ ໂສຕັບໂພຕິ. ນະບັດນີ້ ອາດຕະມະພາບຈັກໄດ້ຮັບປະທານວິສັດສະນາພະສັດທຳມະເທດສະໜາ ໃນສາມັກຄີຄາຖາ ວ່າດ້ວຍເລື່ອງຄວາມສາມັກຄີ ເພື່ອເປັນເຄື່ອງເພີ່ມພູນຍຸໜູນກຸສົນບຸນຍະລາສີ ບາລະມີທຳຂອງທ່ານເຈົ້າພາບ. ມື້ນີ້ຢູ່ທີ່ສຳນັກປະຕິບັດວິປັດສະນາກຳມະຖານ ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີມະຫາມົງຄົນອັນປະເສີດ ກ່າວຄືພິທີວາງສີລາລຶກ ເພື່ອສ້າງປະຕູໂຂງທາງເຂົ້າວັດ ໂດຍມີພະອາຈານໃຫຍ່ ສີທົນ ໄຊຍະວົງສອນ ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການວັດປ່ານາຄູນນ້ອຍແຫ່ງນີ້ ພ້ອມດ້ວຍພະສົງສາມະເນນ ໄດ້ນຳພາອອກຕົນຍາດໂຍມສ້າງປະຕູໂຂງຂຶ້ນ. ເຊິ່ງພິທີມະຫາມົງຄົນນີ້ ຝ່າຍສົງມີພະເດດພະຄຸນ ພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ແລະ ຊີ້ນຳວຽກງານກຳມາທິການສາທາລະນູປະການ ພ້ອມດ້ວຍພະມະຫາເຖລານຸເຖລະທັງຫຼາຍ. ສຳລັບທາງຝ່າຍຍາດໂຍມມື້ນີ້ ໝາຍມີທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງເມືອງນາຊາຍທອງ ເປັນປະທານ, ພ້ອມດ້ວຍຄະນະພັກ ຄະນະນຳ ແລະ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ. ເຈົ້າພາບ ເຈົ້າສັດທາ ໝາຍມີ ພໍ່ອອກສົມພອນ ແມ່ອອກສົມພອຍ ພົມມະຫານ ເຊິ່ງເປັນເຈົ້າສັດທາເຄົ້າ ເຈົ້າສັດທາຫຼັກ, ພ້ອມດ້ວຍລູກຫຼານຍາດຕິພີ່ນ້ອງ ທ່ານທີ່ຮັກແພງ ທ່ານທີ່ນັບຖືທັງຫຼາຍ ໄດ້ພ້ອມພຽງກັນເປັນເຈົ້າພາບ ເຈົ້າສັດທາ ສ້າງປະຕູໂຂງນີ້ຂຶ້ນ. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ປະຕູໂຂງແມ່ນຊຸ້ມປະຕູທາງເຂົ້າວັດ, ເປັນອົງປະກອບໜຶ່ງໃນການສ້າງວັດ. ຄຳວ່າວັດນີ້ມີອົງປະກອບຢູ່ຫຼາຍຢ່າງ. ເລີ່ມຕົ້ນທີ່ເຮົາຈະເຂົ້າມາວັດ ນັ້ນກໍຄື ໜຶ່ງ ແມ່ນປະຕູໂຂງ, ສອງ ກໍແມ່ນສາລາໂຮງທຳ, ສາມ ກໍແມ່ນພັດທະສີມາ, ຕໍ່ໄປກໍແມ່ນກຸຕິວິຫານ, ຫໍກອງ, ຫໍພະໄຕປິດົກ ແລະ ອື່ນໆ, ຊຶ່ງຢູ່ໃນຂອບເຂດວັດນັ້ນໆ ມີອົງປະກອບຮ່ວມກັນ. ແຕ່ສຳລັບປະຕູໂຂງນີ້ ແມ່ນມີຄວາມໝາຍຄວາມສຳຄັນຕໍ່ວັດນັ້ນໆ. ນັ້ນກໍຄືວ່າປະຕູໂຂງ ຖ້າປຽບກັບຄົນເຮົາແລ້ວ ສະລີລະຮ່າງກາຍຂອງເຮົານີ້ ນັ້ນໄດ້ແກ່ໃບໜ້າ. ວັດນັ້ນຈະມີສະເໜ່ ຈະເປັນທີ່ສະດຸດຕາສະດຸດໃຈ ໃຫ້ຍາດໂຍມ ຫຼື ຜູ້ໃດພົບເຫັນຢາກເບິ່ງ ຢາກຊົມ ຢາກເຂົ້າມາທຳບຸນ, ນັ້ນກໍແມ່ນມີປະຕູໂຂງນີ້ເປັນແຮງຈູງໃຈໃນເບື້ອງຕົ້ນ. ຄ້າຍໆຄືຄົນເຮົາ ຖ້າຫາກວ່າໜ້າຕາງາມແລ້ວ ຜູ້ໃດກໍຢາກເບິ່ງ ຜູ້ໃດກໍຢາກຊົມ. ເຖິງວ່າບາງຄັ້ງໜ້າຕາບໍ່ງາມປານໃດ ແຕ່ຮ່າງກາຍງາມ ລຽບຮ້ອຍ ສະອາດສະອ້າງ ແຕ່ກະດຶງດູດຈິດໃຈຄົນ ໃຫ້ຄົນສົນໃຈໄດ້ຊ້າ. ຖ້າຫາກວ່າໜ້າຕາງາມແລ້ວ ຄົນທັງຫຼາຍກໍຈະສົນໃຈເນາະ, ສົນໃຈຢາກເບິ່ງຢາກຊົມ. ວັດຄືກັນ, ເຖິງວ່າພາຍໃນວັດເຮົານີ້ຈະມີສິມ, ມີສາລາໂຮງທຳ, ມີກຸຕິວິຫານ ແລະ ວັດຖຸສິ່ງປູກສ້າງອື່ນໆທີ່ຈົບງາມຢູ່ແລ້ວ, ແຕ່ປະຕູໂຂງຍັງບໍ່ງາມ, ຄົນກາຍໄປຫຼຽວເຫັນ ກໍບໍ່ມີແຮງຈູງໃຈເພື່ອຢາກໃຫ້ເຮົາເຂົ້າໄປວັດນັ້ນໆ. ດ້ວຍເຫດນັ້ນ ປະຕູໂຂງນີ້ຈຶ່ງປຽບດັ່ງໃບໜ້າຂອງຄົນ, ປຽບດັ່ງໃບໜ້າຂອງວັດ, ຊຶ່ງເປັນສະຖານທີ່ທຸກຄົນທີ່ຈະໄດ້ເຫັນ, ໄດ້ເບິ່ງ, ໄດ້ຊົມ ແລະ ໄດ້ອ່ານຊື່ວັດນັ້ນໆ. ວັດນາຄູນນ້ອຍຂອງເຮົາກໍເຊັ່ນດຽວກັນ. ສຳນັກປະຕິບັດວິປັດສະນາກຳມະຖານແຫ່ງນີ້ ເປັນສະຖານທີ່ສັກສິດ, ເປັນສະຖານທີ່ຫຼໍ່ຫຼອມພະສົງສາມະເນນ, ອອກຕົນຍາດໂຍມໃຫ້ຮູ້ສິນໃຫ້ຮູ້ທຳ, ໂດຍສະເພາະການປະຕິບັດທຳຕາມຫຼັກທາງພະພຸດທະສາສະໜາ ຕາມທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງໄດ້ເທດ, ໄດ້ສັ່ງ, ໄດ້ສອນເອົາໄວ້ຈົບດີແລ້ວນັ້ນ. ນອກຈາກການປະຕິບັດຂອງພະສົງສາມະເນນ ແລະ ພຸດທະສາສະນິກະຊົນທີ່ເຂົ້າມາສຶກສາປະຕິບັດທຳ, ສິ່ງທີ່ຂາດບໍ່ໄດ້ນັ້ນກໍຄືວັດຖຸ, ຖາວອນວັດຖຸ, ສິ່ງປູກສ້າງທັງຫຼາຍ ເພື່ອໃຫ້ເຮົາໄດ້ຮັບໃຊ້, ໄດ້ເພິ່ງພາອາໄສ, ກັນແດດ, ກັນຝົນ, ກັນລົມ ເປັນຕົ້ນ. ສິມວັດນາຄູນນ້ອຍເຮົານີ້ກໍງາມແລ້ວ, ສູງໃຫຍ່ເດັ່ນສະຫງ່າ, ມີພະເຈົ້າອົງຕື້ຈຳລອງເປັນພະປະທານຂອງສິມ ແລະ ຂອງວັດ ປະດິດສະຖານໄວ້ໃນທີ່ນັ້ນ ເພື່ອໃຫ້ເປັນທີ່ຂາບໄຫວ້ແກ່ຄົນ ແລະ ເທວະດາທັງຫຼາຍ ຕາບຕໍ່ເທົ່າ 5000 ພະວັດສາ. ນອກຈາກນັ້ນ, ສາລາໂຮງທຳ, ຜາມໄຊ, ກຸຕິວິຫານ ກໍແມ່ນຈົບງາມເປັນລະບົບລະບຽບພຽງພໍຕໍ່ການນຳໃຊ້. ໃນໄລຍະມໍ້ມານີ້, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຍັງໄດ້ນຳພາພະສົງສາມະເນນອອກຕົນຍາດໂຍມ ໄດ້ສ້າງທາງເທຄອນກຣີດເສີມເຫຼັກ ຕັ້ງແຕ່ປະຕູໂຂງເຂົ້າໄປໃນວັດ ຈົນຮອດອະນຸສອນສະຖານຂອງພະເດດພະຄຸນ ພະອາຈານໃຫຍ່ມະຫາສາລີ ກັນຕະສີໂລ ອົງບິດາຈານຂອງເຮົາ ຊຶ່ງໄດ້ລ່ວງລັບໄປແລ້ວນັ້ນ ເປັນທາງໃຫຍ່ ສະອາດງາມ. ຍັງບໍ່ມີວັດໃດທີ່ຈະສາມາດເຮັດທາງເຂົ້າວັດໄດ້ເຖິງຂັ້ນມາດຕະຖານ ແລະ ຈົບງາມ ຄືວັດປ່ານາຄູນນ້ອຍຂອງເຮົານີ້. ປັດຈຸບັນທາງພາຍໃນວັດນີ້ໄດ້ສຳເລັດແລ້ວ, ແຕ່ວ່າດ້ວຍປະຕູໂຂງຫຼັງເກົ່າທີ່ມີມາຕັ້ງແຕ່ບູຮານນັ້ນ ເປັນປະຕູໂຂງນ້ອຍ ແລະ ກໍບໍ່ງາມເທົ່າທີ່ຄວນ, ເພາະວ່າເລື່ອງພຸດທະສິລະປະກໍຕາມມີຕາມເກີດໃນສະໄໝນັ້ນ. ເມື່ອວ່າເຮັດຫົນທາງໄດ້ສຳເລັດຮອດປະຕູທາງເຂົ້າວັດນີ້, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຈຶ່ງໄດ້ຕັ້ງໃຈນຳພາພະສົງສາມະເນນອອກຕົນຍາດໂຍມ ປາລົບເລື່ອງຈະສ້າງປະຕູໂຂງຂຶ້ນ. ການທີ່ຈະສ້າງປະຕູໂຂງນັ້ນ, ພະອາຈານໄດ້ລາຍງານມາໃນເບື້ອງຕົ້ນນັ້ນວ່າ ໄດ້ອອກແບບຫຼາຍຮອບ, ຫຼາຍລົບ, ຫຼາຍຕ່າວ ເພື່ອເອົາມາໃຫ້ຍາດໂຍມໄດ້ເບິ່ງ, ເພື່ອໃຫ້ພະສົງສາມະເນນໄດ້ເບິ່ງ ແລະ ມີຄວາມຄິດຄວາມເຫັນຮ່ວມກັນ. ຈຶ່ງໃນທີ່ສຸດຈຶ່ງໄດ້ສ້າງຊື່ວ່າພໍ່ອອກອ່ອນຫຼ້າສັນຕິ. ພໍ່ອອກອ່ອນຫຼ້າສັນຕິນີ້ເປັນຊ່າງທີ່ເກັ່ງຜູ້ໜຶ່ງໃນປະເທດລາວເຮົາປັດຈຸບັນນີ້, ເປັນອາຈານທາງດ້ານພຸດທະສິລະປະ, ໄດ້ສົມທົບກັບພະສົງສາມະເນນ ແລະ ກໍເຈົ້າພາບເຈົ້າສັດທາອອກແບບ. ໃນນັ້ນ ຂ້ານ້ອຍ ຫຼື ອາດຕະມາກໍມີສ່ວນຮ່ວມໃນການກຳນົດແບບຮ່ວມກັນ, ໄດ້ເຮັດແບບແກ້ໄຂກັບໄປກັບມາຫຼາຍລົບຫຼາຍຕ່າວ, ຈຶ່ງອອກມາດັ່ງທີ່ຍາດໂຍມໄດ້ເຫັນຢູ່ໃນຮູບນີ້. ຕັ້ງເປົ້າໝາຍ ແລະ ມີຄວາມຕັ້ງໃຈໄວ້ວ່າ ປະຕູໂຂງສຳນັກປະຕິບັດວິປັດສະນາກຳມະຖານ ວັດປ່ານາຄູນນ້ອຍແຫ່ງນີ້ ອັນທີໜຶ່ງ ເປັນປະຕູໂຂງທີ່ໃຫຍ່ກວ່າໝູ່. ປະຕູໂຂງຂອງປະເທດລາວເຮົານີ້ ແມ່ນວັດປ່ານາຄູນນ້ອຍຈະມີປະຕູໂຂງທີ່ໃຫຍ່ກວ່າໝູ່. ປະການທີສອງ ຈະໄດ້ປະຕູໂຂງທີ່ງາມທີ່ສຸດ. ປະການທີສາມ ຈະໄດ້ປະຕູໂຂງທີ່ມີພຸດທະສິລະປະທີ່ຖືກຕ້ອງຕາມສິລະປະລາວເຮົາ 100% ແລະ ປະການສຸດທ້າຍ ປະຕູໂຂງແຫ່ງນີ້ຈະເປັນແບບຢ່າງໃນການສ້າງປະຕູໂຂງໃຫ້ແກ່ວັດອື່ນໆສືບໄປພາຍໜ້າ. ເພາະວ່າປະຕູໂຂງນັ້ນ ເຮົາເອີ້ນຕາມຊື່ວ່າປະຕູໂຂງ. ປະຕູ ແປວ່າທາງເຂົ້າ. ຄຳວ່າໂຂງ ໝາຍເຖິງມຸມໂຄ້ງ, ມຸມໂຄ້ງພາຍໃນປະຕູໂຂງທີ່ເຮົາລອດເຂົ້າໄປນັ້ນ. ສຳລັບປະຕູໂຂງວັດປ່ານາຄູນນ້ອຍທີ່ສ້າງຂຶ້ນໃໝ່ນີ້ ຈະມີຍອດປາສາດ ຫຼື ບຸດສະບົກ ຫຼື ຊຸມເຮືອນແກ້ວຢູ່ສາມຫຼັງ ທີ່ເຮົາເຫັນເປັນຍອດຂຶ້ນສາມຍອດນັ້ນ. ມີຫຼັງຄາລົດຫຼັ່ນກັນເປັນຊັ້ນໆ ຕາມຮູບແບບພຸດທະສິລະປະລາວ 100%. ໃນຊຸມບຸດສະບົກ ຫຼື ຊຸມປາສາດ ຫຼື ຊຸມເຮືອນແກ້ວນັ້ນ ຈະໄດ້ປະດິດສະຖານພະພຸດທະຮູບໄວ້ໃນເຄິ່ງກາງ ເປັນພະພຸດທະຮູບ ຄືອົງສົມເດັດພະສຳມາສຳພຸດທະເຈົ້າ ເພື່ອເຮົາໄດ້ລະນຶກຄຶດເຖິງ, ເຮົາມາເຮົາຈະຫຼຽວເຫັນເລີຍ. ແລະ ສຳລັບຊ້າຍຂວານັ້ນ ຈະເປັນທີ່ປະດິດສະຖານພະອັກຄະລະມະຫາສາວົກທັງສອງ ຄືພະສາລີບຸດ ແລະ ພະໂມກຄັນລາ ຢູ່ທັງສອງກ້ຳສອງຝ່າຍ ພະສາວົກທັງສອງອົງ. ນອກຈາກນັ້ນກໍຈະມີການປະດັບລາຍ ແລະກະແກ້ວມຸກສີຕ່າງໆ, ໂດຍສະເພາະຈະເນັ້ນໂທນສີຂຽວ ເພື່ອໃຫ້ເຂົ້າກັບສະພາບແວດລ້ອມຂອງວັດ ແລະ ເວລາເຮົາຫຼຽວເບິ່ງຈະມີຄວາມເຢັນຕາ, ເປັນສີທີ່ເຢັນ. ປະດັບລິງລາຍດອກດວງຕ່າງໆລົງມາ ຈົນມາຮອດທາງລຸ່ມ. ຮອດທາງລຸ່ມນີ້ ເສົາທັງສອງຟາກ ທາງໃນທາງນອກ ລວມເປັນສີ່ດ້ານນັ້ນ ຈະໃສ່ຮູບທ້າວຈະຕຸໂລກະບານ ຄືເທວະດາຮັກສາທິດທັງສີ່ ເປັນຜູ້ຄອຍປົກປັກຮັກສາ ເພື່ອໃຫ້ວັດເຮົາ ບ້ານເຮົາ ມີຄວາມຮົ່ມເຢັນຜາສຸກ ປາສະຈາກເຄາະເຂັນກຳເວນ ໂລຄາພະຍາດອຸບາດຈັງໄຮຕ່າງໆ. ອັນນີ້ແມ່ນຄະຕິຄວາມເຊື່ອຂອງຄົນລາວເຮົາ ຊຶ່ງມີມາຕັ້ງແຕ່ບູຮານະການຈົນສືບທອດຮອດປັດຈຸບັນ. ທີ່ພິເສດສຸດ ສອງຟາກ ຊື່ວັດຢູ່ເຄິ່ງກາງນັ້ນ ສອງຟາກຊ້າຍຂວາຈະມີທຳມະຈັກ. ຄຳວ່າທຳມະຈັກໃນຈຸດນີ້ນີ້ມີຄວາມໝາຍໄດ້ສອງຢ່າງ. ອັນທີໜຶ່ງ ຄືເປັນສັນຍະລັກຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ປະການທີສອງ ເປັນທຳມະຈັກໝາຍເຖິງລໍ້ທຳ ຫຼື ຈັກທຳຂອງພະພຸດທະເຈົ້າ ທີ່ປະກາດ ແລະ ຂັບເຄື່ອນໄປບໍ່ມີວັນທີ່ຈະຢຸດ, ຄືກັນກັບສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍເຮົານີ້ ໄດ້ຈັດໃຫ້ມີພິທີເຜີຍແຜ່ຝຶກອົບຮົມປະຕິບັດທຳຢູ່ເລື້ອຍໆເປັນປະຈຳນັ້ນ ກໍໝາຍເຖິງວ່າການຂັບເຄື່ອນລໍ້ທຳຂອງອົງສົມເດັດພະສຳມາສຳພຸດທະເຈົ້ານັ້ນ ໃຫ້ຂັບເຄື່ອນ ແລະ ໝູນໄປຢູ່ຕະຫຼອດເວລາ ບໍ່ມີວັນທີ່ຈະຢຸດ. ດ້ວຍເຫດນັ້ນຈຶ່ງສາມາດສະຫຼຸບໄວ້ວ່າ ປະຕູໂຂງວັດປ່ານາຄູນນ້ອຍທີ່ກຳລັງຈະສ້າງຂຶ້ນນີ້ ຖ້າຫາກສ້າງສຳເລັດແລ້ວ ຖືວ່າເປັນປະຕູໂຂງເພັດເມັດງາມອັນດັບໜຶ່ງຂອງປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົານີ້. ການອອກແບບສຳເລັດແລ້ວ, ຮູບຊົງໄດ້ທຳການຄັດສັນເປັນຢ່າງດີ, ເປັນຮູບທີ່ສວຍງາມດັ່ງທີ່ຍາດໂຍມໄດ້ເຫັນຢູ່ປັດຈຸບັນນີ້. ແຕ່ວ່າຈະງາມໄດ້ໃຈ ຫຼື ບໍ່ໄດ້ໃຈນັ້ນ ແມ່ນຂໍຝາກໄວ້ນຳນາຍຊ່າງໃຫຍ່ ຄືພໍ່ອອກອຸ່ນຫຼ້າ ສັນຕິ ຜູ້ທີ່ລົງມືກໍ່ສ້າງໂຕຈິງ. ກະຄາດຫວັງວ່າເພິ່ນຈະໂຊສີມື ແລະ ຜົນງານອັນວິຈິດບັນຈົງສຸດຄວາມສາມາດ ຝາກຝັງໄວ້ໃນບໍວອນພຸດທະສາສະໜາ ຄືວັດປ່ານາຄູນນ້ອຍແຫ່ງນີ້ຕະຫຼອດໄປ. ຖ້າຫາກວ່າເຮົາເຮັດດີ, ເຮັດງາມ, ເຮັດລະອຽດ, ຍາດໂຍມມາທຳບຸນມາເຫັນ ກໍຈະຖາມຫາວ່າແມ່ນໃຜເຮັດ, ຊ່າງໃດເຮັດ, ແລ້ວເພິ່ນຈັ່ງຖາມວ່າແມ່ນໃຜເປັນເຈົ້າສັດທາສ້າງຂຶ້ນ. ເພາະສະນັ້ນນາຍຊ່າງກໍຂໍຝາກໄວ້ໃຫ້ຮັກສາຊື່ສຽງ ກຽດສັກສີຂອງຊ່າງນັ້ນໃຫ້ດີ, ບໍ່ໃຫ້ສຸກເອົາເຜົາກິນ, ໃຫ້ເຮັດດ້ວຍຄວາມຕັ້ງໃຈ, ໃຫ້ເຮັດດ້ວຍພະລັງສັດທາອັນຕັ້ງໝັ້ນຢູ່ໃນພະລັດຕະນະໄຕ ຄືກັນກັບເຈົ້າພາບເຈົ້າສັດທາ ພໍ່ອອກສົມພອນ ແມ່ອອກສົມພອຍ ເພິ່ນຕັ້ງໃຈສະຫຼະຊັບສົມບັດຢ່າງມະຫາສານ ເພື່ອສ້າງປະຕູໂຂງດັ່ງກ່າວນີ້ຂຶ້ນ ເພື່ອຖວາຍເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ ແລະ ຝາກຝັງຜົນງານນີ້ໄວ້ໃນພະພຸດທະສາສະໜານີ້ຕະຫຼອດໄປ. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ການທີ່ເຮົາຈະສ້າງປະຕູໂຂງດັ່ງກ່າວນີ້ໄດ້ສຳເລັດນັ້ນ, ເຮົາຕ້ອງອາໄສການຮ່ວມມືກັນຫຼາຍຝ່າຍ, ເອີ້ນວ່າຄວາມສາມັກຄີ. ນອກຈາກພໍ່ອອກສົມພອນ, ແມ່ອອກສົມພອຍ ພົມມະຫານ ຈະເປັນເຈົ້າສັດທາໃຫຍ່, ເຈົ້າສັດທາເຄົ້າແລ້ວ, ກໍຂໍໃຫ້ອອກຕົນຍາດໂຍມທັງຫຼາຍທຸກທ່ານ ໄດ້ຮ່ວມອະນຸໂມທະນາສົມທົບເປັນເຈົ້າພາບເຈົ້າສັດທາ, ໜ້ອຍບໍ່ວ່າ ຫຼາຍບໍ່ວ່າ, ຂໍໃຫ້ມີສັດທາອັນປະເສີດ, ສັດທາອັນບໍລິສຸດ ໃຫ້ມາສົມທົບຮ່ວມກັນເປັນເຈົ້າພາບເຈົ້າສັດທາ ສ້າງປະຕູໂຂງໃຫ້ສຳເລັດໂດຍໄວ. ປະຕູໂຂງນີ້ຄາດວ່າຈະສຳເລັດກ່ອນເຂົ້າພັນສາ, ຕາມທີ່ມາລົມກັບຊ່າງໃຫຍ່ເພິ່ນ ຈະໃຫ້ສຳເລັດກ່ອນເຂົ້າພັນສາ, ກໍເລີຍຊົມເຊີຍເພິ່ນວ່າ ຖ້າຫາກແລ້ວກ່ອນກຳນົດທີ່ສັນຍາໄວ້ນັ້ນ ຈະໄດ້ລາງວັນພິເສດຈາກພໍ່ສົມພອນ ແມ່ສົມພອຍອີກ. ໃນວົງເລັບ ຖ້າງາມ ແລະ ປານີດເນາະ, ຖ້າງາມ ແລະ ປານີດ ແລະ ແລ້ວກ່ອນກຳນົດຈະໄດ້ຮັບລາງວັນພິເສດອີກ. ເຊິ່ງຂ້ານ້ອຍໃນນາມທີ່ຮັບຜິດຊອບວຽກສາທາລະນູປະການ ຮັບໃຊ້ພໍ່ແມ່ຄູບາອາຈານຢູ່ໃນສູນກາງ ອພສ ກໍຈະທ່ຽວມາເບິ່ງຢູ່ເລື້ອຍໆ, ທ່ຽວມາຄອມເມັນຊ່ອຍຍາທ່ານສີທົນ, ເພາະວ່າຍາທ່ານສີທົນລາງເທື່ອເພິ່ນໃຈດີເດ້ ບໍ່ກ້າຕິ ລາງເທື່ອນະ ບໍ່ກ້າຕິ, ເພິ່ນມີແຕ່ຍິ້ມໆຢູ່. ອາດຕະມາມາກໍຕິໂລດເດ້, ຊິທ່ຽວມາຕິຢູ່ເລື້ອຍເນາະ, ຊິທ່ຽວມາຕິຢູ່ເລື້ອຍ ເພື່ອໃຫ້ໄດ້ປະຕູໂຂງທີ່ຈົບງາມ, ບູຊາຄຸນພະລັດຕະນະໄຕ ແລ້ວກໍບູຊາຕາຄົນ, ບູຊາເທວະດາອີກເນາະ. ການທີ່ສ້າງປະຕູໂຂງນີ້ ຊື່ວ່າເຮົານັ້ນໄດ້ທະນຸບຳລຸງພະພຸດທະສາສະໜາ, ໄດ້ຮັກສາອົງປະກອບຂອງວັດວາອາລາມ. ໃຫ້ເຮົາທຸກຄົນນີ້ໃຊ້ຄຳວ່າປະຕູໂຂງເຮົາ, ຢ່າສູ່ໃຊ້ຄຳວ່າປະຕູໂຂງເພິ່ນໃດ໋, ບໍ່ໃຫ້ໃຊ້ຄຳວ່າວັດເພິ່ນ, ສິມເພິ່ນ, ສາລາເພິ່ນ, ກຸຕິເພິ່ນ, ບໍ່ໃຫ້ເວົ້າ. ໃຫ້ເວົ້າວ່າວັດເຮົາ, ປະຕູໂຂງເຮົາ, ຫົນທາງເຂົ້າວັດງາມໆຂອງເຮົາ, ກຸຕິວິຫານຂອງເຮົາ. ຄຳວ່າຂອງເຮົານີ້ໝາຍເຖິງວ່າເຮົາມີສ່ວນຮ່ວມ, ເຮົາເປັນເຈົ້າຂອງ, ເຮົາເປັນຜູ້ຮັກສາ. ພະສົງສາມະເນນທີ່ບວດມາໄດ້ອາໄສວັດວາອາລາມເປັນທີ່ສຶກສາປະຕິບັດທຳ, ເພິ່ນກໍຈະຢູ່ພຽງວ່າ ຖ້າສິກກໍຖືວ່າໝົດໄປ, ຖ້າວ່າບໍ່ສິກຢູ່ຫຼາຍປີ ມໍລະນະພາບກໍໝົດໄປ, ໝົດສິດຂອງເພິ່ນໄປ. ແຕ່ວ່າວັດນີ້ຈະຢູ່ຄູ່ບ້ານນາຄູນນ້ອຍນີ້ຕະຫຼອດໄປ, ເປັນສົມບັດທາງດ້ານວັດທະນະທຳຂອງບ້ານ, ຂອງເມືອງ, ຂອງປະເທດຊາດຕະຫຼອດໄປ. ເພາະສະນັ້ນໃຫ້ເຮົາທຸກຄົນນີ້ມີສ່ວນຮ່ວມໃນການຄຸ້ມຄອງ, ໃນການຮັກສາ, ໃນການພັດທະນາ. ການຮັກສາອົງປະກອບຂອງວັດ ແລະ ສາສະໜານີ້ມີຢູ່ສອງຢ່າງ. ອັນທີໜຶ່ງ ເຮົາຮັກສາທາງດ້ານຖາວອນວັດຖຸ. ການຮັກສາທາງດ້ານຖາວອນວັດຖຸນັ້ນກໍຄືສິ່ງທີ່ເຮົາປຸກສ້າງຂຶ້ນແລ້ວ ໃຫ້ມີການບູລະນະສ້ອມແຊມ, ຄຸ້ມຄອງດູແລນຳໃຊ້ ເພື່ອໃຫ້ຢູ່ດົນໆໃນຄູ່ປະເທດຊາດ, ຄູ່ພະສາສະໜາ, ໃຫ້ເປັນວັດທະນະທຳຂອງຊາດລາວເຮົານີ້ຕະຫຼອດໄປ. ນອກຈາກເຮົາຈະຮັກສາອົງປະກອບຂອງວັດແລ້ວ, ເຮົາຕ້ອງຮັກສາພະສົງ. ຍາດໂຍມພໍ່ອອກແມ່ອອກນີ້ ໜ້າທີ່ຄືການຮັກສາພະສົງ, ຮັກສາສາມະເນນຜູ້ມາບວດສຶກສາປະຕິບັດທຳຢູ່ໃນສະຖານທີ່ນີ້. ຮັກສາຈັ່ງໃດ? ຮັກສາດ້ວຍການອຸປະຖຳດ້ວຍປັດໄຈສີ່ ມີຈີວອນ, ຜ້ານຸ່ງແພຖື, ບິນທະບາດຄືເຂົ້ານ້ຳໂພຊະນະອາຫານ, ເສນາສະນະ, ກຸຕິວິຫານທີ່ຢູ່ອາໄສ, ຄີລະນະເພສັດ ຄືຫວ່ານຢາຮັກສາໂລຄາພະຍາດ ເອີ້ນວ່າອຸປະຖຳດ້ວຍປັດໄຈສີ່. ນອກຈາກເຮົາຈະອຸປະຖຳດ້ວຍປັດໄຈສີ່ເດ້ ໃຫ້ຄຸ້ມຄອງພະສົງສາມະເນນ ຜູ້ມາບວດຮຽນຂຽນອ່ານນີ້ຕະຫຼອດປອດໄພ, ບໍ່ໃຫ້ມີເຫດມາພານ, ບໍ່ໃຫ້ມີມານມາຕ້ອງ, ໂດຍສະເພາະພໍ່ແມ່ເຖົ້າແກ່ຜູ້ອາວຸໂສ ໃຫ້ເບິ່ງພະສົງສາມະເນນ, ໂດຍສະເພາະພະໜຸ່ມເນນນ້ອຍ, ອັນໃດບໍ່ຖືກຮີດຖືກຄອງ, ໄປບໍ່ສ້າງຍ່າງບໍ່ງາມ, ໃຫ້ກ່າວຕຳໜິຕັກເຕືອນສົ່ງຂ່າວໂດຍການສ້າງສັນເນາະ, ຕຳໜິສົ່ງຂ່າວເພື່ອພັດທະນາ, ຢ່າຍ້ອງຍໍເພື່ອຫວັງທຳລາຍ. ໃຫ້ເຮົານັ້ນຮັກສາທັງພະສົງສາມະເນນ, ຊ່ອຍຍາທ່ານເພິ່ນໃນການຄຸ້ມຄອງດູແລ ແລະ ອຸປະຖຳດ້ວຍປັດໄຈສີ່. ຖ້າເຮົາຮັກສາທາງດ້ານວັດວາອາຮາມຄືຖາວອນວັດຖຸ ແລະ ຮັກສາພະສົງສາມະເນນໃຫ້ອົບອຸ່ນ ແລະ ປອດໄພແລ້ວ, ວັດຂອງເຮົານີ້ກະຈະເປັນວັດທີ່ປຶກແຜ່ນແໜ້ນໜາໝັ້ນຄົງ, ເປັນທີ່ສຶກສາຮ່ຳຮຽນປະຕິບັດທຳໃຫ້ແກ່ກຸນລະບຸດລູກຫຼານທີ່ຈະເກີດມາພາຍໜ້ານັ້ນໄດ້ເອົາແບບຢ່າງສືບຕໍ່ໄປ. ດ້ວຍເຫດນັ້ນ ຄວາມສາມັກຄີລະຫວ່າງວັດ, ຄວາມສາມັກຄີລະຫວ່າງບ້ານ ແມ່ນມີຄວາມໝາຍຄວາມສຳຄັນຫຼາຍ. ເຮົາຈະເຮັດຫຍັງກໍຕາມ, ເຮົາຕ້ອງມີຄວາມສາມັກຄີກັນ. ຄືກັນກັບເຮົາຈະສ້າງປະຕູໂຂງນີ້, ວັດຖຸທີ່ຈະສ້າງນັ້ນມີຄວາມສາມັກຄີຕໍ່ເນື່ອງ. ນັ້ນກໍຄືອັນທີໜຶ່ງມີເຫຼັກ, ອັນທີສອງມີຫີນ, ອັນທີສາມມີຊາຍ, ອັນທີສີ່ມີຊີມັງ, ອັນທີຫ້າມີນ້ຳ, ປະກອບສ່ວນເຂົ້າໄປເປັນປູນສຳເລັດ. ເຮົາເອົາມາເທກໍ່ສ້າງໃຫ້ເປັນປະຕູໂຂງນີ້ມີຄວາມໝັ້ນຄົງຖາວອນ. ຖ້າຫາກວ່າອົງປະກອບບໍ່ຄົບ, ຄວາມສາມັກຄີບໍ່ໄດ້, ຄວາມໝັ້ນຄົງຖາວອນກໍຈະບໍ່ມີ. ດ້ວຍເຫດນັ້ນ ຄົນເຮົາຄືກັນ, ເຮົາຈະເຮັດບຸນກໍຕາມ, ເຮົາໄດ້ມີຄວາມສາມັກຄີ. ເຮົາຈະປະກອບວຽກງານໃດໆ ກໍຕ້ອງມີຄວາມສາມັກຄີ. ຄວາມສາມັກຄີເລີ່ມຈາກຮ່າງກາຍເຮົາພີ້ແຫຼະເປັນຕົ້ນໄປ. ຖ້າວ່າແຂ້ງຂາບໍ່ສາມັກຄີກັນ, ມັນກໍຍ່າງບໍ່ໄດ້, ຍ່າງລຳບາກ. ອະໄວຍະວະແຕ່ລະສ່ວນໃນຮ່າງກາຍ, ຖ້າມັນບໍ່ສົມບູນ, ບໍ່ສາມັກຄີ, ເຮົາກໍກາຍເປັນຄົນປ່ວຍ, ເປັນຄົນບໍ່ສົມບູນ. ຄອບຄົວພໍ່ແມ່ລູກ ຖ້າບໍ່ຮັດແໜ້ນຄວາມສາມັກຄີ, ກໍຈະບໍ່ເປັນຄອບຄົວທີ່ອົບອຸ່ນ. ຖ້າຫາກວ່າອົງກອນໃດກໍຕາມ, ຖ້າຫາກບໍ່ເຕົ້າໂຮມຄວາມສາມັກຄີ, ບໍ່ຮັດແໜ້ນຄວາມສາມັກຄີ, ກໍຈະຫາຄວາມຈະເລີນບໍ່ໄດ້, ຫາຄວາມກ້າວໜ້າບໍ່ໄດ້, ຫາຄວາມພັດທະນາສືບໄປພາຍໜ້າບໍ່ໄດ້. ດ້ວຍເຫດນັ້ນ ຄວາມສາມັກຄີນີ້ເປັນຫຼັກອັນສຳຄັນຍິ່ງ ທີ່ເຮົານັບຖືພຸດທະສາສະໜາ ກໍຄືພະສົງສາມະເນນ ຕ້ອງຮັດແໜ້ນຄວາມສາມັກຄີ, ປັບຄວາມເຂົ້າອົກເຂົ້າໃຈກັນໃຫ້ໄດ້ ແລະ ຄຸ້ມຄອງຮັກສາໃຫ້ທຸກຝ່າຍມີຄວາມຮົ່ມເຢັນຜາສຸກ ແຄ້ວຄາດປອດໄພ. ຖ້າຫາກວ່າເຮົາຂາດຄວາມສາມັກຄີກັນແລ້ວ ມີແຕ່ຄວາມພັງພິນາດ. ເຮົາຈະເຫັນບາງວັດ, ວັດອື່ນ ບໍ່ແມ່ນວັດນະໂຂນນ້ອຍເຮົາ, ທັງກຳມະການວັດ, ສາລະວັດແນວໂຮມກະເກັ່ງໄປພໍເພິ່ນ, ເຈົ້າຫົວຢູ່ວັດກະເກັ່ງເປັນແນວເພິ່ນ, ປັບຄວາມເຂົ້າໃຈກັນບໍ່ໄດ້, ຜິດຖຽງກັນຢູ່ຕະຫຼອດ. ຮອດປັດໄຈອຸປະຖຳສ້າງວັດ, ພະກະວ່າພະຊິຄຸ້ມຄອງ, ໂຍມກະວ່າໂຍມຊິຄຸ້ມຄອງ, ບໍ່ປັບຄວາມເຂົ້າໃຈ, ບໍ່ຈູນຄືນເຂົ້າຫາກັນ, ໂດຍສະເພາະເຈົ້າກົກເຈົ້າເຫຼົ່າເພິ່ນບໍ່ເຂົ້າໃຈ ແລະ ເຮັດຕາມແນວຄິດຂອງຕົນເອງ, ບໍ່ເຂົ້າໃຈຫຼັກການສະໄໝໃໝ່ໃນການພັດທະນາ, ກໍຈະເຮັດໃຫ້ພະສົງນັ້ນແຕກແຍກ, ຍາດໂຍມແຕກແຍກ, ເຈົ້າຫົວຈົວພະກໍພາຍບາດໜີຈາກວັດເດ້. ບອກປະເທດລາວເຮົານີ້ມີວັດຮ້າງເກືອບ 1000 ວັດເດ້. ແລ້ວກໍເປັນບັນຫາຍອດຮິດລະຫວ່າງຄວາມບໍ່ເຂົ້າໃຈກັນ ລະຫວ່າງກຳມະການວັດ ກໍຄືອົງການປົກຄອງ ແລະ ພະສົງເນາະ ໃນການນຳໃຊ້ຊັບສົມບັດຂອງພຸດທະສາສະໜາ. ດ້ວຍເຫດນັ້ນ ອາດຕະມາຈຶ່ງຮຽກຮ້ອງໃຫ້ພໍ່ໃຫ້ແມ່ໃຫ້ຍາດໃຫ້ໂຍມນັ້ນ ເຕົ້າໂຮມຄວາມສາມັກຄີ, ຮູ້ຮັກ ຮູ້ແພງ ຮູ້ໃຫ້ອະໄພ, ຮູ້ຕັກເຕືອນສະກິດໃຫ້ກຳລັງໃຈຊຶ່ງກັນແລະກັນ. ຖ້າຫາກເຮົາແຕກຄວາມສາມັກຄີ, ມັນກໍຈະຄືນິທານຊາດົກເລື່ອງນົກກະຈາບ. ອາດຕະມາຂໍຍົກນິທານເລື່ອງນົກກະຈາບມາເລົ່າໃຫ້ຍາດໂຍມໄດ້ຟັງ ພໍເປັນຂໍ້ຄິດສືບໄປພາຍໜ້າ. ໃນສະໄໝນັ້ນ ພະພຸດທະເຈົ້າຂອງເຮົາໄຊຊາດໄດ້ເກີດມາເປັນນົກກະຈາບ. ນົກກະຈາບ ໃນຝູງນີ້ນີ້ມີນົກເປັນຈຳນວນຫຼາຍ, ມີນົກເປັນຈຳນວນຫຼາຍ. ແຕ່ລະມື້ຫົວໜ້ານົກກະຈາບນັ້ນຈະໃຫ້ໂອວາດທຳ ຫຼືວ່າສັ່ງສອນສະມາຊິກກ່ອນທີ່ຈະອອກໄປຫາກິນວ່າ ຖ້າຫາກວ່າເຮົາມີໄພອັນໃດມາຄຸກຄາມ ໃຫ້ເຮົານີ້ຊ່ອຍເຫຼືອກັນ, ຮັກແພງກັນ, ຢ່າປະຢ່າຖິ້ມກັນ. ຖ້າຫາກວ່າມີນາຍພານເອົາຂ່າຍມາຮ່າງເອົາເຮົາ, ຖ້າເຮົາຖືກຂ່າຍ ໃຫ້ສະມາຊິກນົກກະຈາບທຸກໂຕນີ້ເອົາຫົວປ່ອນອອກຈາກຮູຕາຂ່າຍແລ້ວ ໃຫ້ພ້ອມກັນບິນແຮງໆສຸດກຳລັງ ເພື່ອເອົາຕາຂ່າຍນັ້ນບິນຂຶ້ນໄປສູງໆ ແລ້ວເອົາໄປຄ້າງໄວ້ປາຍຕົ້ນໄມ້ທີ່ສູງໆ ແລ້ວເຮົາກໍເອົາຫົວອອກ ແລ້ວເຮົາກໍບິນອອກທາງລຸ່ມ ໃຫ້ເຮັດແບບນີ້ເດີ. ໂອວາດທຳສອນຢູ່ຄູ່ມື້ຄູ່ມື້ເລື່ອງຄວາມສາມັກຄີ. ນົກກະຈາບທັງຫຼາຍກໍປະຕິບັດຕາມ, ປະຕິບັດຕາມ. ມື້ໜຶ່ງໄປຫາກິນຢູ່ສະໜາມບ່ອນຫາກິນ, ນາຍພານໄດ້ຮ່າງຂ່າຍໄວ້. ນົກກະຈາບທັງຫຼາຍລົງໄປຫາກິນ, ນາຍພານເຮັດຫຍັງຊັ້ນກະທົກຂ່າຍ, ຂ່າຍມັນຄືດາງແຫຄືມອງນີ້ ມັນປົກເອົານົກກະຈາບຝູງໃຫຍ່. ນົກກະຈາບຝູງໃຫຍ່ກໍປະຕິບັດຕາມໂອວາດທຳທີ່ໄດ້ຮັບມາຈາກຫົວໜ້ານົກກະຈາບ. ເອົາຫົວປ່ອນອອກຮູຕາຂ່າຍ ແລ້ວກໍບິນແຮງໆສຸດກຳລັງ, ເອົາຕາຂ່າຍໄປຄ້າງໄວ້ປາຍໄມ້ສູງໆ ແລ້ວຈຶ່ງອອກທາງລຸ່ມ. ປອດໄພ, ປອດໄພສະເໝີມາ ແລະ ມີຫຍັງກໍຊ່ອຍກັນສະເໝີມາ, ມີຄວາມສາມັກຄີສະເໝີມາ. ນົກກະຈາບຝູງນັ້ນມີຄວາມສຸກກາຍສຸກໃຈ ໂນທັງຫາຢູ່ຫາກິນຕາມອັດຕະພາບ. ຢູ່ມາວັນໜຶ່ງ ນົກຝູງໃຫຍ່ນັ້ນບິນອອກໄປຫາກິນ. ເວລາບິນລົງ ຍັງມີນົກໂຕໜຶ່ງບິນລົງນຳຫຼັງ, ບໍ່ທັນໄດ້ລະວັງ ໄດ້ໄປຢຽບຫົວນົກໂຕບິນລົງກ່ອນ. ຢຽບຫົວນົກໂຕບິນລົງກ່ອນ. ນົກໂຕບິນລົງກ່ອນຄຽດວ່າມາຢຽບຫົວ, ຄຽດວ່າມາຢຽບຫົວ. ນົກກະຈາບໂຕບິນລົງມານຳຫຼັງກໍຂໍສົມມາ, ຂໍຄາລະວະ, ຂໍໂທດ, ຂ້ານ້ອຍບໍ່ໄດ້ຕັ້ງໃຈ. ນົກກະຈາບຈຳນວນຫຼາຍ ບໍ່ທັນໄດ້ລະວັງ, ຂ້ານ້ອຍຂໍໂທດຫຼາຍໆ. ນົກກະຈາບໂຕຖືກຢຽບຫົວກໍບໍ່ຍອມ, ຖືໂທດໂກດເຄືອງ ກ່າວຮ້າຍ ຖຽງກັນໄດ້ເປັນຝັກເປັນຝ່າຍໄດ້ເນາະ. ແຕ່ລະຄົນກໍມີໝູ່ໃຜໝູ່ລາວ, ມີພວກໃຜພວກລາວເດ້. ຜູ້ໃດເປັນໝູ່ກັນກໍເຂົ້າຂ້າງກັນແລ້ວ, ບັດນີ້ກໍຖຽງຜິດຖຽງກັນຈົນແຕກແຍກ. ແຕກແຍກວ່າຈັ່ງໃດ? ຄາວຖືກຂ່າຍຂອງນາຍພານ, ຄັນບໍ່ແມ່ນນົກກະຈາບໜຸ່ມນີ້ ພ້ອມກັນບິນສຸດກຳລັງ, ອາໄສແຕ່ນົກກະຈາບເຖົ້າ ບໍ່ມີແຮງບິນ, ບິນບໍ່ໄດ້ ກໍຕາຍໃຫ້ນາຍພານ. ນົກກະຈາບເຖົ້າວ່າ ບໍ່ແມ່ນ, ກ່ອນສົມເຈົ້າຊິມີວິທີເອົາໂຕລອດ ກໍຍ້ອນຜູ້ເຖົ້າຜູ້ແກ່ນີ້ແຫຼະ ມີປະສົບປະການຫຼາຍມາກ່ອນແລ້ວ. ເຖິງວ່າເຫື່ອແຮງຈະໜ້ອຍລົງ, ແຕ່ສະຕິປັນຍາປະສົບການຊີວິດນັ້ນມີຫຼາຍ, ໄດ້ໃຫ້ໂອວາດຄຳສອນເຕົ້າໂຮມຢູ່ສະເໝີ. ບໍ່ຟັງ, ບໍ່ມີໃຜຟັງໃຜ. ນົກກະຈາບແຕ່ລະໂຕກໍເກັ່ງໃຜເກັ່ງມັນໄດ໋ບາດນີ້. ເກັ່ງໃຜເກັ່ງມັນ, ໄປນຳກັນຢູ່ ຫາກບໍ່ຫຼຽວໜ້າເບິ່ງກັນ, ໄປຫາກິນນຳກັນຢູ່ ຫາກບໍ່ລົມກັນໄດ໋ບາດນີ້, ເສີຍໃຜເສີຍລາວ. ຢູ່ມາວັນໜຶ່ງໄປຫາກິນ ໄປຖືກຂ່າຍຂອງນາຍພານອີກ, ໄປຖືກຂ່າຍຂອງນາຍພານອີກ. ນາຍພານທົກຂ່າຍງວມເອົານົກກະຈາບຝູງນັ້ນ. ນົກກະຈາບຜູ້ເຖົ້າຜູ້ແກ່ກໍວ່າ ເອົາ ເອົາ ມຶງເອົາເບິ່ງ, ນົກກະຈາບໄວລຸ້ນ ສູວ່າສູບິນເກັ່ງ, ກູຊິບໍ່ບອກ, ກູຊິບໍ່ແນະນຳຫຍັງ, ໃຫ້ສູບິນ ວ່າຊັ້ນເດ້. ບໍ່ເວົ້າຫຍັງ, ນົກກະຈາບຜູ້ເຖົ້າຜູ້ແກ່ກໍບໍ່ເວົ້າຫຍັງ. ບັດນີ້ນົກກະຈາບໜຸ່ມເຂົາວ່າ ເອົາ ຜູ້ເຖົ້າຜູ້ແກ່ອ້າງແຕ່ວ່າມີປະສົບການ, ໃຫ້ຜູ້ເຖົ້າຜູ້ແກ່ບິນເບິ່ງ, ພວກເຮົາບໍ່ຕ້ອງບິນ, ຊາວໜຸ່ມບໍ່ຕ້ອງບິນ. ສູ່ຄົນສູ່ເສີຍຢູ່. ນາຍພານເຂົ້າມາຈັ່ງໃດ ຮົບຕາຂ່າຍເຂົ້າ, ເອົານົກກະຈາບຝູງນັ້ນໄປເຮັດອາຫານໝົດກ້ຽງກັບ. ອັນນີ້ໝາຍບອກໃຫ້ເຮົາຮູ້ວ່າ ຖ້າເຮົາສາມັກຄີກັນນີ້ ເຮົາຢູ່ເຢັນເປັນສຸກ, ສຳເລັດທຸກໜ້າທີ່ວຽກງານ. ແຕ່ຖ້າເຮົາບໍ່ມີຄວາມສາມັກຄີກັນມື້ໃດ, ເຮົາຈະມີຄວາມຫາຍະນະ, ຄວາມຈິບຫາຍວາຍວອດມາເຖິງຊີວິດ ແລະ ຊັບສິນ, ຄືດັ່ງນິທານນົກກະຈາບທີ່ອາດຕະມາໄດ້ສາທົກຍົກມາໂດຍຫຍໍ້ ເພື່ອໃຫ້ເປັນຂໍ້ຄິດ, ເປັນຄະຕິທຳ ໃຫ້ແກ່ຍາດໂຍມທັງຫຼາຍໄດ້ນຳໄປເປັນຂໍ້ຄິດ ແລະ ນຳໄປປະຍຸກໃຊ້ໃນຊີວິດປະຈຳວັນ. ຄວາມສາມັກຄີນີ້ແມ່ນມີຄວາມສຳຄັນຫຼາຍແທ້ໆ. ເຫັນບໍ່ ເຮົາເບິ່ງການນຳພັກລັດຂອງເຮົາ, ເພິ່ນໄດ້ນຳພາເຮັດການປະຕິວັດ, ທ່ານຜູ້ນຳລຸ້ນກ່ອນໆ ເພິ່ນນຳພາເຮັດການປະຕິວັດ, ກໍບໍ່ໄດ້ມີເງິນດ່ຳເງິນເດືອນ, ກໍບໍ່ໄດ້ວ່າມີລັດຖະກອນໃດເນາະ, ພໍ່ອອກແມ່ອອກຫາກພາກັນອອກເຮັດການປະຕິວັດ. ຍ້ອນຫຍັງ? ຍ້ອນຈິດໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ເຊື່ອໝັ້ນທ່ານຜູ້ນຳ ພິເສດສຸດແມ່ນມີຄວາມສາມັກຄີກັນ. ຍາດໂຍມກໍເລີຍອອກເຮັດການປະຕິວັດ ບາງບ້ານກໍໝົດບ້ານ ຜູ້ບໍ່ໄດ້ອອກໄປຢູ່ປ່າ ກໍສົ່ງເຂົ້າສົ່ງນ້ຳ ຄືໄປສົ່ງເພນຈັງຫັນຄູບາອາຈານນີ້. ເຮົາປະຕິບັດສາມັກຄີຮ່ວມກັນມາຈັ່ງຊີ້ ໃນທີ່ສຸດພາລະກິດຂອງຊາດກໍປະສົບຜົນສຳເລັດ ເຮົາຈຶ່ງໄດ້ຮັບເອກະລາດ ໄດ້ປົດປ່ອຍປະເທດຊາດ ເຮັດໃຫ້ເຮົາຢູ່ເຢັນເປັນສຸກ ຮູ້ທາງຊອກຢູ່ຫາກິນ ດຳລົງຊີວິດ ປາສະຈາກເສິກສົງຄາມຄືໃນອະດີດທີ່ຜ່ານມາ. ນີ້ໝາຍເຖິງຄວາມສາມັກຄີ ເຮັດໃຫ້ເຮົານັ້ນປະສົບຜົນສຳເລັດ. ດັ່ງພຸດທະພາສິດທີ່ວ່າ ສາມັກຄີ ສາມັກຄານັງ ຕະໂປ ສຸໂຂ ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຸກ, ຄວາມແຕກແຍກເປັນທີ່ຕັ້ງແຫ່ງຄວາມຈິບຫາຍ. ຄັນຮ່ວມກັນເຮົາຢູ່, ຮ່ວມໝູ່ເຮົາຕາຍ. ດ້ວຍເຫດນັ້ນເຮົາຈຶ່ງໃຫ້ຄວາມສຳຄັນເລື່ອງສາມັກຄີນີ້ເປັນຢ່າງຍິ່ງ ແລະ ເປັນພິເສດ. ດ້ວຍເຫດນັ້ນ ເຮົາທ່ານທີ່ມາຮ່ວມກັນໃນສະຖານທີ່ນີ້ ຊື່ວ່າເຮົາໄດ້ສະແດງອອກເຖິງນ້ຳໃຈໄມຕີຈິດມິດຕະພາບ, ຄວາມຮັກ, ຄວາມແພງ, ຄວາມສາມັກຄີ ມາຮ່ວມກັນສ້າງປະຕູໂຂງ, ມາໃຫ້ກຳລັງໃຈພະອາຈານໃຫຍ່ ສີທົນ ໄຊຍະວົງສອນ, ມາໃຫ້ກຳລັງໃຈອະນຸໂມທະນານຳພໍ່ອອກສົມພອນ, ແມ່ອອກສົມພອຍ ພົມມະຫານ ເພື່ອໃຫ້ປະຕູໂຂງຂອງເຮົານີ້ສຳເລັດໂດຍໄວ. ດັ່ງພຸດທະພາສິດທີ່ອາດຕະມາຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ສຸຂາ ສັງຄັດສະ ສາມັກຄີ, ຄວາມສາມັກຄີຈະນຳໃຫ້ເຮົາມີຄວາມສຸກໃນໝູ່ຄະນະດັ່ງນີ້. ລັດຕະນະຕະຍານຸພາເວນະ ດ້ວຍອານຸພາບຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ບຸນກຸສົນທັງຫຼາຍຈົ່ງມາປົກປັກຮັກສາເຈົ້າພາບເຈົ້າສັດທາ ແລະ ພຸດທະບໍລິສັດທັງຫຼາຍ. ຂໍໃຫ້ທ່ານມີແຕ່ຄວາມຮົ່ມເຢັນຜາສຸກ, ຈະເລີນຮຸ່ງເຮືອງ, ນຶກຄິດສິ່ງໜຶ່ງປະການໃດທີ່ເປັນໄປໂດຍຊອບ ປະກອບດ້ວຍທຳ, ຂໍສິ່ງນັ້ນຈົ່ງພະລັນສຳເລັດ, ຈົ່ງພະລັນສຳເລັດ, ຈົ່ງພະລັນສຳເລັດ ດັ່ງຄຳມັກຄຳປາດຖະໜາທຸກປະການ ທຸກທ່ານທຸກຄົນເທີ້ນ. ເອວັງ.